ມັນຊຸ່ມຊື່ນຫົວໃຈເດ້. ຢາກໄປສີດປອກ ສີດປາກ ສີດຄິ້ວ ສີດທ້ອງ ຕັດກະເພາະ ເຮັດຜົມເຈັດສີກະເຮັດໂລດ. ແຕ່ລະມື້ນີ້ໃຫ້ນອນເວັນ. ໃຫ້ນອນເວັນ. ສະບາຍດີ, ພົບກັບລາຍການຕົກບໍ່ແຕກ, ຂ້າພະເຈົ້າກະຕານ້ອຍຜູ້ດຳເນີນລາຍການ. ມື້ນີ້ເຮົາຈະມາໂອ້ລົມກັນກ່ຽວກັບຄຸນນະສົມບັດຂອງການເປັນເມຍທີ່ດີ. ສ່ວນເລື່ອງລາວຈະເປັນແນວໃດນັ້ນ ໄປໂອ້ລົມກັນໃນລາຍການ. ພົບກັນເລີຍເນາະ ກັບອາຈານນ້ອຍນິດໜ້ອຍ ໃຫຍ່ໜ້ອຍໜຶ່ງ. ສະບາຍດີອາຈານ. ສະບາຍດີ ສະບາຍດີ. ມື້ນີ້ກະມີເລື່ອງໃຫ້ອາຈານວິເຄາະອີກແລ້ວ. ດຽວໃຫ້ທີມງານເອົາຄລິບວິດີໂອຂຶ້ນເນາະ. ໂອເຄ. ຢູ່ບ້ານອື່ນໜຶ້ງເຂົ້າແບບໃດບໍ່ຮູ້ ແຕ່ວ່າຂ້ອຍໜຶ້ງແບບນີ້. ພໍຊິເປັນລູກໃພ້ແມ່ເຈົ້າໄດ້ບໍ່? ນີ້ ສັ້ນໆ ແຕ່ວ່າໄດ້ໃຈຄວາມອາຈານ. ຄລິບນີ້ອາຈານຄິດວ່າກໍເປັນການໜຶ້ງເຂົ້າທີ່ພິດສະດານເຕີບເດ້. ບ້ານອາຈານນີ້ບໍ່ເຄີຍເຫັນແບບນີ້. ຖືວ່າເອົາແອບເຂົ້າມາສຸບກຶບລົງເລີຍ. ປົກກະຕິທຳມະດານີ້ ຢູ່ບ້ານອາຈານນີ້ມັນຈົກອອກກ່ອນເດ້. ຈົກອອກກ່ອນເນາະ. ຈົກແລ້ວເອົາໄປໃສ່. ແຕ່ອັນນີ້ນີ້ ລາວເຮັດນີ້ ລາວແອບເຂົ້າມາສຸບກຶບໂລດ. ງ່າຍໆເລີຍ. ແຕ່ວ່າອັນນັ້ນກະຊິ ອາຈານຄິດວ່າບໍ່ແມ່ນປະເດັນສຳຄັນດອກ. ປະເດັນສຳຄັນຄື ໜຶ້ງແລ້ວໄດ້ກິນບໍ່? ຄັນໜຶ້ງແລ້ວໄດ້ກິນ ປົກກະຕິນີ້ກະເຮັດແນວໃດກະໄດ້. ແນວໃດກະໄດ້. ຈາກຄລິບອາຈານຄິດວ່າລາວເວົ້າເລື່ອງຄຸນນະສົມບັດຂອງການເປັນລູກໃພ້ວ່າຊັ້ນນະໄປ. ແມ່ນ. ກ່ອນອື່ນເບິດນີ້ຕ້ອງເລືອກມັກຜູ້ງາມບໍ ຫຼືວ່າມັກຜູ້ຂີ້ຮ້າຍ ຫຼືວ່າມັກຜູ້ແນວໃດ? ຄັນວ່າມັກຜູ້ຂີ້ຮ້າຍກະຊິເຮັດໄຮ່ເຮັດນາ ມັນກະຊິເໝາະສົມຢູ່. ແຕ່ວ່າສ່ວນຫຼາຍໄອ້ນ້ອງຊາຍເຮົານີ້ ເບິ່ງມັກແນວງາມກ່ອນເດ້. ຄືອາຈານນີ້ ໂອ້ ມັກຜູ້ງາມເດ້. ຄັນວ່າມັກຈັ່ງຊັ້ນແຫຼະ ອາຈານແນະນຳໃຫ້ເລືອກເອົາຜູ້ງາມຫັ້ນເລີຍ ຂໍ້ໜຶ່ງນີ້. ອັນຜູ້ສາວງາມນີ້ ເວລາໄປຫາໝູ່ຫາຄູ່ ໂອ້ ໝູ່ວ່າ ໂອ້ ເມຍໂຕຄືງາມເດ້ເນາະ. ງາມກໍມັນຊຸ່ມຊື່ນຫົວໃຈເດ້. ອາຈານວ່າ ຄິດວ່າແນວນັ້ນ ແລ້ວເມຍງາມເນາະ ມີໜ້າມີຕາເດ້. ອາຈານຄິດວ່າແນວນັ້ນ. ໂອ້ ເຮັດວຽກເມື່ອຍມາສ່ຳໃດກະຢ່າ ໂອ້ ໄດ້ຍິນໝູ່ຍອງ ໂອ້ ເມຍໂຕງາມ ໂອ້ ມັນຊຸ່ມຊື່ນຫົວໃຈ. ພູມໃຈເນາະ. ພູມໃຈ ຄິດວ່າແນວນັ້ນ. ຂໍ້ສອງນີ້ ອາຈານຄິດວ່າ ຄັນຫຼັງຈາກທີ່ເຮົາເລືອກເມຍງາມມາແລ້ວ ບັດນີ້ຕ້ອງສົ່ງເສີມເຂົາເຈົ້າ. ແບບໃດອາຈານ? ໃຫ້ເຂົາເຈົ້າໄປເສີມສວຍແຫຼະ ໄປເຮັດງາມແຫຼະ. ເຮົານີ້ມີໜ້າທີ່ຫາເງິນ ຫາເງິນຫຼາຍໆ. ເຂົາເຈົ້າຢາກໄປສີດປອກ ສີດປາກ ສີດຄິ້ວ ສີດທ້ອງ ຕັດກະເພາະ ເຮັດຜົມເຈັດສີກະເຮັດໂລດ. ຄັນວ່າມັນງາມຫັ້ນນະ. ຄິ້ວຊິແຕ້ມໃຫ້ມັນຈອດໜ້າຜາກພຸ້ນກະແລ້ວແຕ່ ຄັນມັນງາມ. ອາຈານຄິດວ່າແນວນັ້ນ. ຫຼັງຈາກນັ້ນນີ້ ຂໍ້ສາມນີ້ ລະແມ່ນບໍ່ຢາກໃຫ້ເຮັດຫຍັງ. ແຕ່ລະມື້ນີ້ໃຫ້ນອນເວັນ. ໃຫ້ນອນເວັນ. ແມ່ນ. ໃຫ້ນອນເວັນ ເອົາເຫື່ອເອົາແຮງ. ເຫື່ອແຮງເພື່ອຫຍັງອາຈານ? ຕອນແລງກະເຮັດກິດຈະກຳເອົາລູກຢ່າງດຽວ. ເຮັດຈັ່ງຊັ້ນຢ່າງດຽວ. ແລ້ວບໍ່ໃຫ້ເຮັດຫຍັງ. ອັນໃດທີ່ວ່າມັນເປັນວຽກໜັກ ໂອ້ ໃຫ້ໄປຖາງປ່າຖາງພູ ໂອ້ ລົງໄປໜ້ອຍໜຶ່ງ ໂອ້ ເລັບຫັກ ເລັບຫັກ ເລັບເປົ້າ ໂອ້ຍ ບໍ່ໄດ້ລະ. ມັນບໍ່ງາມ ມັນແປ້ວໃນໃຈນະ. ອາຈານຢາກສົ່ງເສີມມັນຊະ ວ່າເອົາຜູ້ງາມ. ຄຳວ່າງາມລະຈົບ. ອັນນີ້ຄິດວ່າໜ້າຈະເປັນວິທີທາງແກ້ສຳລັບຂໍ້ນີ້. ກະຊິປະມານນີ້ເນາະອາຈານເນາະ. ກະຄຸນນະສົມບັດຂອງການເປັນເມຍທີ່ດີເນາະອາຈານເນາະ. ກະຊິປະມານນີ້ ກະໃຫ້ FC ທາງບ້ານຄືເກົ່າເນາະ ກະຊ່ວຍກັນວິເຄາະຄອມເມັນສິ່ງທີ່ອາຈານເວົ້າມາມີເຫດຜົນຫຼາຍປານໃດ ຫຼືວ່າທ່ານໃດມີຄຳຢາກໃຫ້ອາຈານວິເຄາະ ຫຼືວ່າຄຳເດັດໆ ເລື່ອງເດັດໆເນາະ ຢາກໃຫ້ອາຈານວິເຄາະ ກະພິມໄວ້ໃຕ້ຄອມເມັນ ພິມໂອ້ລົມຫຍັງກັນກະໄດ້ເນາະ ທີມງານເຮົາຈະຕອບກັບ. ມາຮອດນີ້ກະເປັນຊ່ວງສຸດທ້າຍຂອງລາຍການແລ້ວ ຂໍກ່າວຄຳວ່າສະບາຍດີ. ສະບາຍດີ ສະບາຍດີ.